ເຄ ມື້ນີ້ອາຈານຈະມາສອນກ່ຽວກັບເລື່ອງການຂຽນໂຄດ CSS ແລະກໍ HTML ຮ່ວມກັນເນາະ ໃຫ້ມັນໄດ້ຜົນລັບປະມານຕົວນີ້ນະ. ສະນັ້ນກ່ອນອື່ນເຮົາລືມ ເຮົາໄປເປີດໂປຣແກຣມຕົວນີ້ຂຶ້ນມາເນາະ ແລ້ວກໍສ້າງໄຟລ໌ເມີຂຶ້ນມາ. ຄືການຕັ້ງຊື່ໄຟລ໌ນີ້ ຊິຕັ້ງໄດ້ເລີຍກໍຢ່າ ຄືມັນມີຄວາມໝາຍກັບງານທີ່ເຮົາຕ້ອງການເນາະ. ຕົວນີ້ເຮົາຈະເປັນຟອມ ເຊິ່ງອາຈານຈະເຮັດເປັນຕົວ O ກໍໄດ້ເນາະ ຟອມ insert.html ໂອເຄ ແລ້ວຫຼັງຈາກນັ້ນມັນໄດ້ແນວນີ້ມາເນາະ ຄືທຳອິດເຮົາຕ້ອງໄດ້ໄປສ້າງຕົວຕາລາງເນາະ ຕົວຕາລາງຄື table border ຄືເສັ້ນຕົວຕາລາງ ເຮົາໃສ່ເປັນສູນເນາະ ເອົາບຽກໃຫ້ມັນເຫັນແດ່. ສ່ວນຢູ່ໃນ table ຕົວນີ້ມັນເປັນຕົວລວມເນາະ ແຕ່ວ່າແຕ່ລະແຖວນະ ຄື TR ເນາະ TR ຄືມັນລົງແຖວ ໂອເຄ ແລ້ວຢູ່ໃນ TR ມັນມີ TD ຕົວໜຶ່ງອີກ TD ຕົວນີ້ຄືຖັນເນາະ. ສົມມຸດເຮົາຕ້ອງການເປັນທີ່ຖັນ ເຮົາກໍກັອບຕົວນີ້ໄປເປັນ ອາຈານຕ້ອງການໄດ້ສອງຖັນເນາະ ຕົວນີ້ສອງຖັນ ຕົວນີ້ຄືສົມມຸດເຮົາຊິເປັນ ຄືເຂົາປ້ອນຊື່ເຂົ້າມາ ເຮົາຈະເນມ ຈຸດ ຕົວນີ້ເປັນ input ເນາະ input type ນະ ຊ່ອງເຂົາປ້ອນ type ຕົວນີ້ type ເປັນ text ເນາະ text ໂອເຄ ຂໍຫຍັບຕົວນີ້ໄປກ່ອນເນາະ ມັນຈຳໆກ່ອນ ຂະຫຍາຍຈໍມັນເຍີະກ່ອນນະ. ມີ name ອີກ name ນີ້ເປັນຊື່ຂອງມັນ ເພາະວ່າໃນການບັນທຶກໄປໃນຖານຂໍ້ມູນນີ້ມັນຕ້ອງມີຊື່ເນາະ ສະນັ້ນຕົວນີ້ຈະເປັນ name ຄືກັນກໍໄດ້ ໂອເຄເນາະ ປິດໄປ. ຫຼັງຈາກນັ້ນ ຕົວນີ້ເປັນພຽງໂຄດຕົວຢ່າງເທົ່ານັ້ນ ເຮົາຂຽນໜ້ອຍເອົາເນາະ ແລ້ວຖ້າຜູ້ໃດຕ້ອງການໄປປະຍຸກກໍຍັງຍຸກເອົາເນາະ ກັອບຕົວນີ້ມາເລີຍ ເຕັມ X ຕົວ last name ເນາະ ແລ້ວກໍກັອບມາວາງ ແລ້ວປ່ຽນຕົວນີ້ເປັນ last name ເນາະ ປ່ຽນຕົວນີ້ນະ ເປັນ last name ສ່ວນຕົວນີ້ກໍປ່ຽນເປັນ last name ຊະ ເປັນ L name ກໍໄດ້ເນາະ ເນາະ. ເອົາ ຕໍ່ໄປແມ່ນຕົວແຂວງ ຕົວນັ້ນແມ່ນຕົວການເລືອກເປັນ option ເນາະ option ນະ option ເຮົາຕ້ອງ select box ເນາະ ຕ້ອງມາ selection ຕົວນີ້ເດີ ແລ້ວກໍປິດຕົວນີ້ໄປ. ແຕ່ວ່າຢູ່ໃນ selection ນີ້ ມັນມີຢູ່ ເຂົາເອີ້ນວ່າຕົວ option ເດີ ຕົວ option ຄືຕົວນີ້ option ຕົວນີ້ໄປອີກ ໂອເຄ option ຕົວນີ້ ຕົວທຳອິດນີ້ເຮົາກໍເປັນ select ເນາະ ໃຫ້ເຂົາເລືອກເອົາ select ຜິດເນາະ select ນັ້ນ ໜຶ່ງ ສອງ ໜຶ່ງ ສອງເນາະ ໂອເຄ ເຮົາກໍກັອບຕົວນີ້ໄປ ຫຼືວ່າບໍ່ກັອບກໍໄດ້ ຂຽນຕົວມືເນາະ option ຕົວມືເຂົ້າໄປ ປັບ ແຕ່ວ່າຢູ່ໃນນີ້ມັນຕ້ອງມີ value ອີກເນາະ ເພາະມັນເຊບຕົວນີ້ໄປນີ້ ເຮົາກໍກັອບຕົວນີ້ໄວ້ກ່ອນນະ ກັອບຕົວນີ້ໄວ້ກ່ອນ. ເອີຍ ລືມ ຕົວນີ້ຄັດອອກກ່ອນ ເພາະວ່າຍັງຕົວ TR ນີ້ TR ຕົວນີ້ ລອງມັນລົງແຖວເມື່ອລືມຕົວນີ້ TD ກໍສອງຕົວເນາະ TD ສອງຕົວ. ສອງຕົວເດີ TD ເດີ TD ຕົວນີ້ອີກເນາະ TD ຕົວທຳອິດນີ້ເຮົາເຊີເປັນອັນແຂວງຕົວນີ້ເນາະ ເປັນ province ອັນນີ້ ຕົວນີ້ ແລ້ວກໍວາງຕົວກີບນີ້ເຂົ້າໄປເນາະ ໂອເຄ ຈາກນັ້ນ ຕົວນີ້ນະ ຕົວ value ຕົວນີ້ເປັນແຂວງທຳອິດ ເຮົາເຮັດເປັນຫົວພັນກໍໄດ້ເນາະ. ສົມມຸດຫົວພັນເຮົາເປັນຕົວເຮັດແທນ ແລ້ວກໍເຊີເປັນຫົວພັນເນາະ ຫົວພັນມັນແຄ່ນີ້ ຫົວພັນນັ້ນເນາະ. ຕໍ່ໄປເຕີ ກັບຕົວນີ້ໄປວາງ ສີ່ຕົວກໍໄດ້ເນາະ ຫົວພັນ ແລ້ວກໍອຸດົມໄຊ ອຸດົມໄຊ ບໍ່ແກ້ວ ກໍບໍ່ແກ້ວເນາະ ອັນນີ້ ເຮົາໃຊ້ເປັນ ຄັນໂຊ ອຸດົມໄຊ ຕົວນີ້ໃຊ້ເປັນ VT ເນາະ ວຽງທຽນ ຕົວນີ້ໃຊ້ເປັນ capital ເນາະ capital ອັນນີ້ກໍໄດ້. ແລ້ວກໍເຊບ ນີ້ຕ້ອງເຊບເດີ ຊື່ຂອງເຮົາມັນຕົວນີ້ເນາະ. ໄປຣັນໃຫ້ເບິ່ງກັນ ບາດນີ້ຣັນໃຫ້ເບິ່ງກັນວ່າຜົນລັບມັນໄດ້ສ່ຳໃດກັນເດີ. ນີ້ ຜົນລັບມັນໄດ້ສ່ຳນີ້ ໂອເຄເນາະ. ນີ້ capital ຕໍ່ອີກ ເຮົາໄປຂຽນໂຄດ CSS ຄຸມເນາະ ຢູ່ກະເທິງ ແຕ່ວ່າບ່ອນນີ້ຍັງຕົວປຸ່ມເນາະ. TD ອີກຕົວໜຶ່ງ TR ກ່ອນເນາະ TR ອີກຕົວໜຶ່ງ ອັນນີ້ ຢູ່ໃນ TR ກໍມີ TD ສອງຕົວຄືກັນເດີ ເພາະມັນສອງທັດກັນນີ້. ເອົາ TD ຕົວທຳອິດນີ້ມັນຫຍັງ ແມ່ນປະມັນວ່າງກ່ອນເນາະ. ສ່ວນຕົວ TD ຕົວທີສອງນີ້ມັນ ເຮົາເຊີປຸ່ມເຂົ້າໄປ ປຸ່ມມັນຢູ່ທາງຊ້າຍ ມັນຈະງາມ ໄທຂອງມັນເປັນ submit ເນາະ ປຸ່ມເຊບຂອງເຮົານະ value ເປັນເຊບ ອັນນີ້ ເຊັດເນມອີກເນາະ ເຊັດຊື່ມັນອີກ ເນມເປັນ BT shape ເນາະ BTS ກໍໄດ້ ສ່ຳນີ້ຖ້ວຍ ແລ້ວກໍເອົາຕົວນີ້ອອກກ່ອນເນາະ ກັບຕົວນີ້ມາ ກັບຕົວນີ້ແຫຼະ ກັບໝົດນະ ກັບໝົດໄອ້ນີ້ນະ ມາຮອດນີ້ ວາງເຊັດເຕີເນາະ ແລ້ວກໍປ່ຽນໄອ້ submit ນີ້ ປຸ່ມ reset ຂອງເຮົາ ຕົວນີ້ເປັນ reset ເນາະ ປ່ຽນເປັນ reset ນີ້ ສ່ວນ value ກໍເປັນ reset reset BTR ເນາະ reset ນີ້ ສ່ຳນີ້ເນາະ ແລ້ວເຮົາກໍໄປ refresh ເບິ່ງ ນີ້ປຸ່ມຂອງເຮົາຈະມານີ້ ຈາກນັ້ນເຮົາໄປຂຽນໂຄດ CSS ຄຸມຢູ່ກະເທິງພີ້ ຢູ່ໃນ style ເນາະ ໂຄດ CSS ຂຽນເປັນແທັບ style ໂອເຄ ສະນັ້ນໃນນີ້ຄື input ຂອງເຮົາ input ເນາະ ເປີດປິດ ຕົວນີ້ ເປີດປິດປີກກາ ຕົວນີ້ນະ ຢູ່ໃນລະຫວ່າງວົງຂໍຕົວນີ້ຄື type type ເທົ່າກັບໃນວົງຢືມ type ເທົ່າຫຍັງ ເທົ່າຕົວ submit ເທົ່າຕົວນີ້ ເຮົາຕ້ອງການຂຽນຄຸມສະເພາະຕົວນີ້ນະ ຕົວ submit ໂອເຄ submit ຂອງເຮົາ ຄືເຮົາຢາກໃຫ້ເປັນແນວໃດ ເຮົາກໍກຳນົດໄປ ສົມມຸດອາຈານໄດ້ຄືຕົວນີ້ເປັນສີດຳກໍໃສ່ ແຕ່ໃນເມື່ອສີດຳເນາະ ຕົວໜັງສືມັນກໍສີດຳດ້ວຍຄ່າ default ຂອງມັນ ສະນັ້ນເຮົາກຳນົດ color ຂອງມັນກ່ອນ ມັນເປັນຫຍັງ ສີຂາວໄປກ່ອນເນາະ ມັນຈຶ່ງຈະເຫັນ ລະ border radius ຂອງມັນ ຜິດເນາະ. Border radius ຂອງມັນຕົວນີ້ 5 ພິກເຊວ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 ເຂົ້າໄປເນາະ ໃຫ້ມັນໂຄ້ງເຂົ້າມາອີກໜຶ່ງ. ຈາກນັ້ນເຮົາກໍກັອບຕົວນີ້ເຂົ້າໄປຄືກັນເນາະ ກັອບຕົວນີ້ໃນເບິດເດີ. ຫຼັງຈາກເຮົາເອົາເມົາໄປຈີ້ແລ້ວ ໃຫ້ມັນປ່ຽນສີເນາະ ບັດນີ້ນະ ໂຮເວີເນາະ ເຖິງບັດນີ້ວ່າໂຮເວີຊະ ແລ້ວວັບ ຕົວນີ້ນະ ແລ້ວກໍຕົວນີ້ ຕົວແບັກກຣາວຕົວນີ້ ປ່ຽນເປັນສີອື່ນຊະ ມັນຈຶ່ງບໍ່ຊ້ຳກັບຕົວເທິງເດີ. ຫຼັງຈາກເຮົາເອົາເມົາໄປຈີ້ນະ ຕົວໜັງສືຂອງມັນໃຫ້ກັບມາດຳຄືເກົ່າເນາະ ກໍແນວນີ້. ສ່ວນຕົວນີ້ລົບອອກກໍໄດ້ ຕົວນີ້ບໍ່ໃຊ້ ລົບອອກ ຣີເຟຣຊລອງເບິ່ງ ນີ້ ແຕ່ບັດນີ້ເຄີເຊີຂອງເຮົານະ ຍັງເປັນອັນນັ້ນ ເປັນເຄີເຊີ ເປັນພອຍເຕີເນາະ ພອຍເຕີ ໂອເຄ. ຈາກນັ້ນໄປຣີເຟຣຊ ນີ້ເປັນພອຍເຕີແລ້ວ ແຕ່ມັນສີມັນຄືວ່າປ່ຽນ ຄືວ່າໄວໆເນາະ. ສະນັ້ນເຮົາໄປເຊີຕົວທຣານຊິຊັນ ການປ່ຽນແປງຂອງມັນຕົວນີ້ ອໍເດີ ທັງໝົດເນາະ ສັກ 1 ວິນາທີເນາະ 1s ຕົວນີ້ ດອດຍາວາ ຕົວນີ້ ງັບເຂົ້າໄປ ແລ້ວມັນຈະຊູມເຂົ້າສີເບິ່ງເດີ. ນີ້ ສີມັນຈະຄ່ອຍປ່ຽນແນວນີ້ 1 ວິແລ້ວມັນຈຶ່ງປ່ຽນ ນີ້ ໂອເຄເນາະ. ຖ້າເຮົາຕ້ອງການຕົວເທິງນະ ຖ້າເຮົາຕ້ອງການຂຽນຄຸມພວກອັນເຊັກບັອກຕົວນີ້ ເຮົາກໍຄຸມໄປ ສົມມຸດອາຈານຄຸມຕົວນີ້ເນາະ ກັອບຕົວນີ້ມາເລີຍກໍໄດ້ ກັອບເລີຍ ວາງໄປເລີຍ. ບັດນີ້ປ່ຽນນີ້ເປັນເທັກເທົ່ານັ້ນ ແລ້ວແບັກກຣາວຂອງມັນ ບໍ່ໃຊ້ກໍໄດ້ເນາະ ແບັກກຣາວຂອງມັນ ແລ້ວສີຕົວໜັງສືກໍບໍ່ໃຊ້ເນາະ ເອົາເວີຍ ສີຕົວໜັງສື ແຕ່ວ່າບໍເດີຣາດຽນເນາະ ຄືຕົວນີ້ເປັນສູນກໍໄດ້ ຕົວນີ້ເປັນ 5 ຕົວນີ້ເປັນສູນເນາະ ເພື່ອມັນມີສີສັນເນາະ. ໂອເຄ ແລ້ວໄປຣີເຟຣຊເບິ່ງເບິ່ງ ນີ້ ເບິ່ງເດີ ປົກກະຕິມັນເປັນ ປັບ ນີ້ ມັນຈະເປັນໂຄ້ງເຂົ້າມາເນາະ. ໂອເຄ ຈາກນັ້ນ ຫຼັງຈາກເຮົາເມົາໄປໂຮເວີ ມັນປ່ຽນສີເປັນສີອື່ນ ແລ້ວກໍເຮັດໃຫ້ ສົມມຸດເນາະ ເຊັກບັອກ ໂອເຄ ເປັນໂຮເວີເນາະ ໂຮເວີເຂົ້າໄປ. ໄອ້ໂຮເວີນີ້ໝາຍຄວາມວ່າ ຫຼັງຈາກເຮົາເມົາໄປຈີ້ເດີ ໄອ້ບໍເດີຣາດຽນນີ້ກໍປະມັນຄືເກົ່ານີ້ກໍໄດ້ ຫຼືວ່າລົບອອກກໍໄດ້ ເພາະຕົວເທິງເຮົາກຳນົດແລ້ວ ມັນກໍບໍ່ມີຜົນຕໍ່ຕົວເທິງດອກ. ແບັກກຣາວຂອງມັນເນາະ ແບັກກຣາວຂອງມັນເປັນສີຕົວນີ້ກໍໄດ້ ແຕ່ຕົວນີ້ມັນສີນັ້ນເກີດໝົດເນາະ ເປັນສີ ສີຊະ ເປັນສີເທົາຊະ ມັນຈຶ່ງບໍ່ ປ່ຽນ ນີ້ ຈະເອົາເບິ່ງ ປ່ຽນສີແນວນີ້ປັບເນາະ. ໂອເຄ ໝົດສ່ຳນີ້.